ຜູ້ມີທຳມະຍານ ແລະ ອັນວະຍະຍານ ຄືພະໂສດາບັນ. ພຸດທະເຈົ້າຕັດວ່າ ພິກຂຸທັງຫຼາຍ, ກໍຊະລາມໍລະນະເປັນຢ່າງໃດ? ຄວາມແກ່, ຄວາມຜຸພັງ, ຄວາມມີຂ້ຽວຫຼ່ອນ, ຄວາມມີຜົມຫງອກ, ຄວາມມີໜັງຫ່ຽວ, ຄວາມສິ້ນໄປ ສິ້ນໄປແຫ່ງອາຍຸ, ຄວາມແກ່ຫອບແຫ່ງອິນຊີທັງຫຼາຍ ໃນສັດຕະວະນິກາຍນັ້ນໆ ຂອງສັດທັງຫຼາຍເຫຼົ່ານັ້ນໆ ນີ້ຮຽກວ່າຊະລາ. ການຈຸຕິ, ຄວາມເຄື່ອນ, ການແຕກສະຫຼາຍ, ການຫາຍໄປ, ການວາຍຊີບ, ການຕາຍ, ການທຳກາລະ, ການແຕກແຫ່ງຂັນທັງຫຼາຍ, ການປະຖິ້ມຮ່າງ, ການຂາດແຫ່ງອິນຊີ ຄືຊີວິດ ຈາກສັດຕະວະນິກາຍນັ້ນໆ ຂອງສັດທັງຫຼາຍເຫຼົ່ານັ້ນໆ ນີ້ຮຽກວ່າມໍລະນະ. ຊະລານີ້ດ້ວຍ ມໍລະນະນີ້ດ້ວຍ ຍ່ອມມີຢູ່ດັ່ງນີ້ ພິກຂຸທັງຫຼາຍ, ນີ້ຮຽກວ່າຊະລາມໍລະນະ. ຄວາມກໍ່ຂຶ້ນພ້ອມແຫ່ງຊະລາມໍລະນະຍ່ອມມີ, ເພາະຄວາມກໍ່ຂຶ້ນພ້ອມແຫ່ງຊາດ. ຄວາມດັບບໍ່ເຫຼືອແຫ່ງຊະລາມໍລະນະຍ່ອມມີ, ເພາະຄວາມດັບບໍ່ເຫຼືອແຫ່ງຊາດ. ມັກອັນປະກອບດ້ວຍອົງແປດອັນປະເສີດນັ້ນເອງ ເປັນປະຕິປະທາໃຫ້ເຖິງຄວາມດັບບໍ່ເຫຼືອແຫ່ງຊະລາມໍລະນະ ໄດ້ແກ່ສິ່ງເຫຼົ່ານີ້ຄື ຄວາມເຫັນຖືກຕ້ອງ, ຄວາມດຳລິຖືກຕ້ອງ, ການເວົ້າຈາຖືກຕ້ອງ, ການທຳການງານຖືກຕ້ອງ, ການລ້ຽງຊີວິດຖືກຕ້ອງ, ຄວາມພາກພຽນຖືກຕ້ອງ, ຄວາມລະນຶກຖືກຕ້ອງ, ຄວາມຕັ້ງໃຈໝັ້ນຖືກຕ້ອງ. ພິກຂຸທັງຫຼາຍ, ອະລິຍະສາວົກຍ່ອມມາຮູ້ພໍເຖິງເຊິ່ງຊະລາມໍລະນະວ່າເປັນຢ່າງນີ້ນີ້, ມາຮູ້ພໍເຖິງເຊິ່ງເຫດໃຫ້ເກີດຂຶ້ນແຫ່ງຊະລາມໍລະນະວ່າເປັນຢ່າງນີ້ນີ້, ມາຮູ້ພໍເຖິງເຊິ່ງຄວາມດັບບໍ່ເຫຼືອແຫ່ງຊະລາມໍລະນະວ່າເປັນຢ່າງນີ້ນີ້. ມາຮູ້ພໍເຖິງເຊິ່ງຂໍ້ປະຕິບັດເຄື່ອງທຳສັດໃຫ້ຮູ້ເຖິງຄວາມດັບບໍ່ເຫຼືອແຫ່ງຊະລາມໍລະນະວ່າເປັນຢ່າງນີ້ໃນການໃດ, ໃນການນັ້ນຄວາມຮູ້ນີ້ຂອງອະລິຍະສາວົກນັ້ນຊື່ວ່າທຳມະຍານ, ຄືຍານໃນທຳ. ດ້ວຍທຳນີ້ອັນອະລິຍະສາວົກນັ້ນເຫັນແລ້ວ, ຮູ້ແລ້ວ, ບັນລຸແລ້ວ, ຢ່າງລົງແລ້ວ ແລະ ເປັນທຳອັນໃຊ້ໄດ້ບໍ່ຈຳກັດການ. ອະລິຍະສາວົກນັ້ນຍ່ອມນຳຄວາມຮູ້ນັ້ນໄປສູ່ໄນຍະອັນເປັນອະດີດ ແລະ ອະນາຄົດຕໍ່ໄປອີກວ່າ, ສະມະນະ ຫຼື ພາມເຫຼົ່າໃດເຫຼົ່າໜຶ່ງໃນການຍືດຍາວນານຝ່າຍອະດີດ ໄດ້ຮູ້ຢ່າງຍິ່ງແລ້ວເຊິ່ງຊະລາມໍລະນະ, ໄດ້ຮູ້ຢ່າງຍິ່ງແລ້ວເຊິ່ງເຫດໃຫ້ເກີດຂຶ້ນແຫ່ງຊະລາມໍລະນະ, ໄດ້ຮູ້ຢ່າງຍິ່ງແລ້ວເຊິ່ງຄວາມດັບບໍ່ເຫຼືອແຫ່ງຊະລາມໍລະນະ, ໄດ້ຮູ້ຢ່າງຍິ່ງແລ້ວເຊິ່ງຂໍ້ປະຕິບັດເຄື່ອງທຳສັດໃຫ້ຮູ້ເຖິງຄວາມດັບບໍ່ເຫຼືອແຫ່ງຊະລາມໍລະນະ. ສະມະນະ ຫຼື ພາມເຫຼົ່ານັ້ນທຸກທ່ານກໍໄດ້ຮູ້ຢ່າງຍິ່ງແລ້ວ ເໝືອນຢ່າງທີ່ເຮົາເອງໄດ້ຮູ້ຢ່າງຍິ່ງແລ້ວໃນບັດນີ້. ເຖິງແມ້ສະມະນະ ຫຼື ພາມເຫຼົ່າໃດເຫຼົ່າໜຶ່ງໃນການຍືດຍາວນານຝ່າຍອະນາຄົດ ຈັກຮູ້ຢ່າງຍິ່ງເຊິ່ງຊະລາມໍລະນະ, ຈັກຮູ້ຢ່າງຍິ່ງເຊິ່ງເຫດໃຫ້ເກີດຂຶ້ນແຫ່ງຊະລາມໍລະນະ, ຈັກຮູ້ຢ່າງຍິ່ງເຊິ່ງຄວາມດັບບໍ່ເຫຼືອແຫ່ງຊະລາມໍລະນະ, ຈັກຮູ້ຢ່າງຍິ່ງເຊິ່ງຂໍ້ປະຕິບັດເຄື່ອງທຳສັດໃຫ້ຮູ້ເຖິງຄວາມດັບບໍ່ເຫຼືອແຫ່ງຊະລາມໍລະນະກໍຕາມ, ສະມະນະ ຫຼື ພາມເຫຼົ່ານັ້ນທຸກທ່ານກໍຈັກຮູ້ຢ່າງຍິ່ງເໝືອນຢ່າງທີ່ເຮົາເອງໄດ້ຮູ້ຢ່າງຍິ່ງແລ້ວໃນບັດນີ້ ດັ່ງນີ້. ຄວາມຮູ້ນີ້ຂອງອະລິຍະສາວົກນັ້ນຊື່ວ່າອັນວະຍະຍານ, ຄືຍານໃນການຮູ້ຕາມ. ພິກຂຸທັງຫຼາຍ, ຍານທັງສອງຄືທຳມະຍານ ແລະ ອັນວະຍະຍານເຫຼົ່ານີ້ຂອງອະລິຍະສາວົກ ເປັນທຳມະຊາດບໍລິສຸດຜ່ອງໃສໃນການໃດ? ພິກຂຸທັງຫຼາຍ, ໃນການນັ້ນເຮົາຮຽກອະລິຍະສາວົກນັ້ນວ່າ ຜູ້ສົມບູນແລ້ວດ້ວຍທິດຖິດັ່ງນີ້ແດ່, ຜູ້ສົມບູນແລ້ວດ້ວຍທັດສະນະດັ່ງນີ້ແດ່, ຜູ້ມາເຖິງພະສັດທຳນີ້ແລ້ວດັ່ງນີ້ແດ່, ຜູ້ໄດ້ເຫັນຢູ່ເຊິ່ງພະສັດທຳນີ້ດັ່ງນີ້ແດ່, ຜູ້ປະກອບແລ້ວດ້ວຍຍານອັນເປັນເສຂະດັ່ງນີ້ແດ່, ຜູ້ປະກອບແລ້ວດ້ວຍວິຊາອັນເປັນເສຂະດັ່ງນີ້ແດ່, ຜູ້ເຖິງເຊິ່ງກະແສແຫ່ງທຳແລ້ວດັ່ງນີ້ແດ່, ຜູ້ປະເສີດມີປັນຍາເຄື່ອງຊຳແຫຼະກິເລດດັ່ງນີ້ແດ່, ຢືນຢູ່ຈຸດປະຕູແຫ່ງອະມະຕະດັ່ງນີ້ແດ່, ດັ່ງນີ້ແລ.